ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າອີກແລ້ວທີ່ຊ່ອງຕາແພນລູກສາວຫຼ້າເດີ. ມື້ນີ້ເປີດຄລິບອອກມາກໍຊິມາເຫັນກັບໄຂ່ມົດແດງເນາະທຸກຄົນ. ເຮົາກໍຊິມາກ້ອຍໄຂ່ມົດແດງເນາະ. ຕອນນີ້ເຮົາກໍໃສ່ໝາກພິກປົ່ນ ແລ້ວກໍໃສ່ແປ້ງນົວ ໃສ່ຫົວຜັກບົ່ວລົງໄປເນາະທຸກຄົນ. ມາກິນກັບໝາກແຕງ ແລ້ວກໍຜັກກາດເນາະ. ໃສ່ປາແດກລົງໄປນິດໜຶ່ງເນາະທຸກຄົນ, ໃສ່ຫຼາຍມັນຊິບໍ່ແຊບເນາະ. ໃສ່ນ້ຳປາເນາະທຸກຄົນ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກໄປໂຄສະນາໃຫ້ແດ່ເດີ. ໄຂ່ມົດແດງກະມີແຕ່ໄຂ່ປາຍມັນເນາະ, ໄຂ່ຕຶງມັນຍັງມີບໍ່ຫຼາຍເນາະທຸກຄົນ. ເພາະວ່າລໍອີກປະມານເດືອນ 2 ເດືອນ 3 ໄຂ່ໃຫຍ່ໆ ຕຶງໆ ຂອງມັນຫັ້ນຊິຫຼາຍ. ແຕ່ວ່າຍາມນີ້ກໍຊິມີບໍ່ຫຼາຍ, ກໍສ່ວນຫຼາຍກໍຊິມີແຕ່ໄຂ່ປາຍ ໄຂ່ນ້ອຍໆ ຂອງມັນເນາະ. ກ້ອຍໄຂ່ມົດແດງແມ່ນກ້ອຍກິນດິບເລີຍເນາະທຸກຄົນ, ອາຫານຊັ້ນສູງເນາະ. ເອົາມາກ້ອຍໄວ້ໃຫ້ພໍ່ເຮົາກິນເຂົ້າ ເພາະພໍ່ເພິ່ນເຮັດຮົ້ວເນາະມື້ນີ້ເນາະ. ມາບັດນີ້ເຮົາຊິມາກິນສົ້ມຕໍ່ໄດ້ບັດນີ້ເນາະທຸກຄົນ. ກ້ອຍໄຂ່ມົດແດງປະໄວ້ແລ້ວ ແຕ່ບໍ່ທັນໄດ້ກິນ. ມາກິນສົ້ມໝາກມ່ວງເນາະທຸກຄົນ. ໝາກມ່ວງນີ້ກະເປັນໝາກມ່ວງພັນເນາະ, ມັນກະເລີຍເປັນໝາກໄວເນາະທຸກຄົນ. ດຽວເຮົາຊິມາເຮັດແຈ່ວກັນເລີຍເນາະ. ນີ້ແຈ່ວຫວານໃສ່ປາແດກເນາະທຸກຄົນ, ໃສ່ຫົວຜັກບົ່ວແຊບໆ ເນາະ. ມາເດີພໍ່ແມ່ພີ່ນ້ອງ ມາກິນສົ້ມນຳກັນເດີ. ເຮົາກໍປຸງລົດຄົບຖ້ວນທຸກຢ່າງແລ້ວເນາະທຸກຄົນ, ເຮົາກໍມາຄົນໆ ໃຫ້ມັນເຂົ້າກັນເນາະ. ແຈ່ວໝາກມ່ວງກັບແຈ່ວຫວານກັບໝາກມ່ວງນີ້ກໍຖືວ່າເຂົ້າກັນຄັກເນາະ. ຕອນນີ້ກໍແລ້ວແລ້ວທຸກຄົນ. ມາລ້າງໝາກມ່ວງເນາະທຸກຄົນ, ມັນບໍ່ໄດ້ພາດໃດ ກິນ ໃຫຍ່ ຈັກໜ້ອຍກໍບໍ່ໄດ້ກິນທີ່ເນາະ ເປັນຂອງຫຼາຍ ພັນພຸ້ນແຫຼະ ເຖິງວ່າກໍໄດ້ ນານກໍໄດ້ ເພື່ອນກໍໄດ້ຮັບຕໍ່ດອກງານຕໍ່ ອັນນີ້ມັນກຳລັງເລີ່ມເປັນໝາກ ມັນຍັງບໍ່ໃຫຍ່ ພະຍາ ມັນໃຫຍ່ແລ້ວກໍພະຍາ ໃສ່ໜ້າເສືອກີ່ມາທີ່ເສືອ ເພິ່ນກໍຢາກມາທີ່ເສືອ ກະເຂົາບອກວ່າກີ່ປ້າໆ ມັນກໍຢາກມາ ນີ້ໃຜຈະໃຫ້ມັນຈະມາສະບາຍ ເດັກນ້ອຍ ແລ້ວ ຈິ້ວແພງແລ້ວ ມ່ວງຄືເຂົາເຈົ້າຂາຍເນາະ ກິນເບິດບໍ່ແພວ ໂອ້ຍ ລົງໃຫ້ສຽງ ກິນຄືໝາກມ່ວງຕົ້ນ ຖືກໃຈຊົມລົມຄົນມັກສົ້ມບໍ່ແພວ ຂົມ ຂົມໆ ກໍໄດ້ຂົມ ໂຕໝຸນນີ້ບໍ່ໄດ້ຂົມໃດ ເອົາໃຫ້ຈັກແບບ ເອົາ ມີບິດອັນໝາກມ່ວງໂລໜ່ວຍນ້ອຍມາໃສ່ປົ່ນສີ່ຫ້າໜ່ວຍ ຈັກຕົວໃດ ອັນເດ້ໝາກມ່ວງໂລນີ້ ໜ່ວຍມັນກົ້ນໆ ເປັນແນວນັ້ນ ເປັນເດືອນບໍ່ພໍ ກໍເລີຍບິດເອົາໝາກມ່ວງໂລໜ່ວຍນ້ອຍ ປົ່ນສີ່ຫ້າໝາກ ມັນບໍ່ໄດ້ຫຼາຍ ຄັນວ່າໜ່ວຍມົນໆ ນີ້ບໍ່ໄດ້ຂົມ ໜ່ວຍມົນໆ ນີ້ໝາກມ່ວງເບົານະ ເຂົາກິນນ້ອຍດີເດີ ໝາກມ່ວງຄືເຂົາເຈົ້າຂາຍຫັ້ນເດ້ ໂຕສີຍາວໆ ແຕ່ມັນບໍ່ໄດ້ຂົມໃນຄິວຫັ້ນ ຄືອັນປີນາເຮົາພາກັນຊື້ກິນນະ ແຊບອັນນັ້ນກິນ ຂ້າງໃນກໍບໍ່ມີຮອດໃນ ບໍ່ຂົມບໍ່ຄິວ ກິນກໍພໍແຊບອັນນັ້ນ ມັນເປັນລາຍໃຫຍ່ລາຍຈັ່ງນັ້ນກໍບໍ່ຢາກເດ້ ມັນຍັງນ້ອຍໆ ໜຶ່ງກໍຢາກ ມາເດີພີ່ນ້ອງກິນສົ້ມເນາະ ພີ່ນ້ອງມາກິນສົ້ມນຳກັນເນາະ ສະບາຍດີເດີພີ່ນ້ອງ ແບບວ່າຄືແຍ່ແລ້ວວະ ຂະໜູນເນາະ ຫວານ ໂອ້ຍ ກິນໝາກມ່ວງໜ້ອຍ ແຈ່ວຫວານຄັ້ງແລກຂອງປີ ພວກໃນເຮືອນກຳລັງເຈາະດອກໜ້ອຍດຽວ ເປັນລາຍ ຍຳຫົວຂົ້ວມັນແຊບ ໂອ້ຍ ມາເຖົ້າເດີ ມີພໍ່ມາເດີ ຊົມ ມັນບໍ່ຮ້ອນ ມັນກໍບໍ່ຢາກ ທີ່ໄດ້ເມືອງໄທຢາກກິນສົ້ມ ກິນທຸກເວລາ ບໍ່ແບບກາງຄືນກໍກິນບໍ່ ຝົນຕົກກໍກິນ ແດດອອກກໍກິນ ມັນຈັກໜ້ອຍ ອັນບໍ່ມີຫຍັງໃຫ້ເພິ່ນກິນ ມະຂາມປຽກນະ ກິນແລ້ວເບິດແລ້ວ ບັກນົມນ້ອຍໆ ປຽກມານີ້ ເຖົ້າມັນບໍ່ໄດ້ຈັບແວ່ນໄວ້ບໍ່? ຈັກເລີຍເດີ ຈະໄວ້ໃສ? ມັນໄປເອົາເງິນ ຄືບໍ່ເຫັນມັນຖືເນາະ. ຄືໄວ້ແທ້ ຄືຫ້ອຍໄວ້ໜ້າຄາມ ເຮົາບໍ່ເຫັນ ມັນຕົກແລ້ວເຮົາກໍບໍ່ເຫັນ. ເອົາໄດ້ບໍ່ທີ່ວ່າຄາມ. ດຽວມານັ່ງຂຶ້ນນຳພວກກໍໄດ້. ກໍບໍ່ໄດ້ປະຈຳ ຢ້ຳຕົ້ນນະນີ້. ບໍ່ ໝາກມ່ວງເບົາ ໝາກມ່ວງເບົາ. ຫຼືໝາບໍ່ພາໄປ? ມັນລົງມັນໄວ້ບໍ່? ຕະກີ້ຄືໄປຫັ້ນນະ ຕະກີ້ຫັ້ນ. ລົດອອກແຕ່ໄປຮອດໄວ້ຫັ້ນ ວ່າຕ້ອງສະຕັອບແລ້ວ ໄປເລີຍ ລືມຕອນ ເມືອ. ໝາກມ່ວງຕົ້ນຊ່ຳນີ້ກິນບໍ່ໄດ້ດອກ. ອ້າວ ຕົກວ່ານະ ວ່ຳລົງໂລດ ຊຸງກະໂດດ. ໝາບໍ່ຄັບ? ໝານີ້ໃສ່ນີ້ຫຼັງຄາ ມັນລົງມັນໄວ້ບໍ່? ໝາມັນບໍ່ໄດ້ວົນນະ ມ່ວງໂລນະ ຕົ້ນມ່ວງໂລນະ 10 ພັນ ມ່ວງກົມໆນີ້ຍັງບໍ່ 20 ພັນບໍ່ 50 ພັນ. ເອີ ມັນຂາດທີ່ວ່າມັນລູກ ຈະມາຫົວໂດດອີກ ຫົວຊິຕຳມັນນີ້ ນີ້ ແກ່ນນຳມັນ ເບິ່ງລົດທາງ ເບິ່ງລົດ ຈະໄດ້ຜ່ານຕາມ ລູກໄປຫາຜັກຂີ້ເຫຼັກມາແກງ ຫາວ່າ ໄປຫາຈ້ະ ແກງຜັກຂີ້ເຫຼັກ. ໂອ້ຍ ມັນມີແຕ່ເທື່ອ ຫາເບິ່ງຜັກຂີ້ເຫຼັກມາແກງເນາະ. ຜັກເກີດມາຍັງບໍ່ທັນໄດ້ປ່ອງ ກາຍເປັນສາມອາທິດໄດ້ ລົບໄດ້ກໍບໍ່ມີຫວານ. ຄັນຫາໃຫ້ມັນປົ່ງ ມັນປົ່ງ ເຂົາຕ້ອງຕັດ. ເອີ ເຂົາຕ້ອງຕັດຫັ້ນແຫຼະ ຄັນໂຕບໍ່ຕັດ ເຂົາມັນຍັງບໍ່ປົ່ງດອກ. ເຮັດໃສ່ແກງນັ້ນແນ່ນອນ ຈັກວ່າຈັ່ງໃດ ສວຍງາມຈັງກິນ. ມັນຕ້ອງຕັດຈັງປົ່ງ ເຮັດໃຫ້ມັນຢູ່ໄລ່ ກົກກໍຕ້ອງຕັດໃໝ່ໆ ນີ້. ມັນເປັນຂາມັນຄືວ່າ ຈອດມັນເລີຍເປັນບໍ່ເດ້ ເລັດເລັດດຽວ. ເດີທຸກຄົນ ສົ້ມ ເຂົ້າບໍ່ທັນໄດ້ກິນ ກິນສົ້ມກ່ອນ. ແປັບໜຶ່ງ. ໝາກມ່ວງກັບໝາກຂາມເອົາໄດ້ແທ້ ຮະ? ໝາກມ່ວງນະ ຍາມນີ້ເນາະ ເອົາອີກຕິ ອະ ຂາມກັບໝາກຍົມ. ເອົາໄປເມື່ອກີ້ ເບິ່ງພຸ້ນ ຍັງໄປເບິ່ງຜູ້ຢູ່ນັ່ງ ຢູ່ເຕົາຢູ່ຫັ້ນເດີ. ສົ້ມແຮງໄດ໋ ໝາກມ່ວງຕົ້ນກິນບໍ່ໄດ້ດອກ ມັນຂົມ. ແຕ່ເພິ່ນມັກໝາກຂໍນະ ວ່າໄດ້ໝາກຂໍ ມັນກໍມັກເດ້ ກໍຄືຕຳກະດູກມັນ ມັກສຸດຂອງພວກໂຕອາຫານ ໝາກຂໍ ເປັນບໍ່ກິນ. ຕອກ ເປັນຕອກ. ເບິດບໍ່ແພ້ວ ກິນໃຫ້ອີ່ມ. ສົ້ມຊື່ໝາກມ່ວງເບົາ ໜ່ວຍນ້ອຍມັນສົ້ມໆ ຖ້າເປັນໝາກມ່ວງແນວອື່ນ ໜ່ວຍນ້ອຍມັນຂົມນະ ກິນບໍ່ໄດ້ ນອກຈາກໝາກມ່ວງກະຊອງເນາະ. ຕ້ອງແພ້ວຢາເນາະທຸກຄົນ ບໍ່ເບິດຊ້ຳ. ໂທລະສັບຕະກີ້ຈັກສຽງບໍ່ໄດ້ມີເລີຍ. ແມ່ນສຽງຄືໄທບໍ່? ເປີດສຽງຄືໄທຄ່ອຍໝົດ. ກິນຢາເປັນທີ່ລຽບຮ້ອຍແລ້ວເນາະທຸກຄົນ. ມື້ນີ້ອາກາດແບບຊິເຢັນໆໜ້ອຍໜຶ່ງເນາະ ກໍບໍ່ທັນໄດ້ກິນເຂົ້າທ່ຽງ. ຂ້ອຍໄຂ່ມົດແດງໄວ້ໃຫ້ພໍ່ເພິ່ນກັບນ້າບ່າວ ແລ້ວກະມາກິນສົ້ມເນາະທຸກຄົນ. ກະໃຜທີ່ເຂົ້າມາເບິ່ງຄລິບນີ້ກະຝາກບໍ່ໂຄສະນານຳເດີ ກົດຕິດຕາມໃຫ້ນຳແດ່ເນາະທຸກຄົນ. ກະຈັ່ງໃດກະຂອບມຸກຂອບໃຈຫຼາຍໆ ທີ່ບາງຄົນເພິ່ນຍັງບໍ່ລືມເນາະ ທີ່ຍັງເບິ່ງໂຄສະນາໃຫ້ ແລ້ວກະເບິ່ງທຸກຄລິບຫັ້ນແຫຼະເນາະທຸກຄົນ. ກະບໍ່ມີຫຍັງເວົ້າຫຼາຍ ມື້ນີ້ກະບໍ່ໄດ້ໄປທາງໃດເນາະທຸກຄົນ. ບາງຄົນກະຖາມມາວ່າງານທາດພະນົມບໍ່ໄດ້ໄປບໍ່? ບໍ່ໄດ້ໄປດອກເນາະທຸກຄົນ ງົບເຮົາບໍ່ຫຼາຍເນາະ. ໄປພຸ້ນມັນຕ້ອງໃຊ້ງົບຫຼາຍເນາະ ຄ່າລົດຄ່າເຮືອເນາະ ກະເລີຍບໍ່ໄດ້ໄປ. ວ່າຊິໄປງານພະທາດໂພນຢູ່ ພໍ່ແມ່ພີ່ນ້ອງ ແຕ່ຊິຖ້າໄປເປັນມື້ສຸດທ້າຍ ເປັນວັນຈັນວັນທີ 2 ເນາະ 2 ກຸມພາ ເປັນມື້ສຸດທ້າຍເນາະທຸກຄົນ ຖືກກັບວັນສິນໃຫຍ່ ວັນພະໃຫຍ່ເນາະ ກະຊິໄປນຳລົດຂະເຈົ້າທຸກຄົນ ໄປນຳລົດໃຫຍ່ຂະເຈົ້າເນາະ ໄປກັນຫຼາຍໆຄົນ ຈ້າງຄ່າລົດໄປຄືກັນ ແຕ່ວ່າມັນກະໃກ້ກວ່າເນາະທຸກຄົນ ໃກ້ກວ່າອັນທາດພະນົມ ເລີຍສາມາດໄປໄດ້ຢູ່ ຫຸ້ມເຮົານິດໜ້ອຍ ເຮົາກະສາມາດໄປເລາະໄປຫາເບິ່ງຫາຖ່າຍຄລິບໄດ້ເນາະ ແຕ່ວ່າທາດພະນົມນີ້ແມ່ນຄ່ອນຂ້າງໄກ ຂ້ອຍກະບໍ່ເຄີຍໄປຈັກເທື່ອ ແຕ່ກະຄິດຢາກໄປຢູ່ ແຕ່ວ່າຫຸ້ມເຮົາບໍ່ຫຼາຍ ເຮົາກະເລີຍບໍ່ໄດ້ໄປເນາະ ກະເປັນມື້ ຖືກມື້ດຽວກັນ ແຕ່ວ່າບໍ່ຮູ້ວ່າທາດພະນົມຫາມື້ສຸດທ້າຍມື້ໃດເນາະ ແຕ່ວ່າທາດໂພນຫາມື້ສຸດທ້າຍຄືວັນທີ 2 ນີ້ເດີທຸກຄົນ ກະຖືວ່າເປັນງານໃຫຍ່ຄືກັນເນາະ ໃຜຢູ່ໃກ້ທາດໂພນກະມາຫຼິ້ນມາທ່ຽວໄດ້ເນາະທຸກຄົນ ບັດຂ້ອຍໄປຂ້ອຍຖ່າຍຄລິບໃຫ້ເບິ່ງເນາະ ແບບງານພະທາດໂພນ ເຮົາກະໄດ້ໄປເນາະ ປີນີ້ກະໄດ້ ກະຂອບມຸກຂອບໃຈຫຼາຍໆເນາະທຸກຄົນ ຄລິບໜ້າພໍ້ກັນໃໝ່ເດີ ສະບາຍດີ.